7 ດວງປະກາຍ ຄຳປະດິດ ຊື່ຫຼິ້ນຊື່ເອມมี่ ອາຍຸ 17 ປີ ດຽວນີ້ກຳລັງຮຽນຢູ່ຊັ້ນ ມ.6. ເພັດ ພິລະວັນ ວົງມຸກດາ ຊື່ຫຼິ້ນຊື່ພຸດ ອາຍຸ 17 ປີ. ເມດາລັດ ພົມມະນີ ຊື່ຫຼິ້ນຊື່ເມ ອາຍຸ 19 ປີ ຮຽນຢູ່ສາຍພາສາອັງກິດປີ 1. ຈິນຕະນາພອນ ພິມມະໂນສັກ ຊື່ຫຼິ້ນວ່າຈິມมี่ ຮຽນຢູ່ຊັ້ນ ມ.7. ອະພິລາດ ກອງໄມສານ ຊື່ຫຼິ້ນຊື່ໂດ ອາຍຸ 17 ປີ. ຈະເລີນ ວາສະກຸນເນາະ ຊື່ຫຼິ້ນຊື່ອ້າຍເນາະ ອາຍຸ 16 ປີ ຕອນນີ້ຮຽນຢູ່ ມ.7 ເນາະ. ທ້າວ ຈິດຕະພົງ ພິມນັນເນາະ ຊື່ຫຼິ້ນຊື່ຄິດ ອາຍຸ 17 ປີ ຮຽນຢູ່ຊັ້ນ ມ.6. ຊື່ອາທິດຍາ ມະນີສັກເນາະ ຊື່ຫຼິ້ນຊື່ມິນຕາ ອາຍຸ 16 ປີ ຮຽນຢູ່ຊັ້ນ ມ.7. ຊື່ວ່າ ໄພວັນ ເທີດເທບ ຊື່ຫຼິ້ນຊື່ຢາ ອາຍຸ 15 ປີ ຕອນນີ້ຢູ່ ມ.5. ນ້ອງແອນ ມີຊື່ ສຸສາຄອນ ຊື່ຫຼິ້ນຊື່ຈອບ ອາຍຸ 16 ປີ ຢູ່ ມ.6. ພຸດທະວັນ ບຸດດະວົງ ອາຍຸ 17 ປີ ຮຽນຢູ່ຊັ້ນ ມ.7. ດາລຸນີ ເດືອດວົງສີ ຊື່ຫຼິ້ນຊື່ດາ ອາຍຸ 18 ປີ ຮຽນຢູ່ ມ.7. ທ້າວ ຈອນນີ ພາຄຸມພົນ ຊື່ຫຼິ້ນຊື່ຈອນ ອາຍຸ 18 ປີ ຢູ່ຊັ້ນ ມ.7. ນິດສະລິນາ ແສງມະນີວົງເນາະ ຊື່ຫຼິ້ນຊື່ເມຈິ. ເອງຊື່ວ່າ ສຸທິພົງ ແກ້ວວິລະວົງ ຊື່ຫຼິ້ນຊື່ເກີ ຮັບບົດເປັນເບິ່ມ. ປີເຕີພົງ ໄຊຍະເສນເນາະ ອາຍຸ 16 ປີ ປັດຈຸບັນຮຽນຢູ່ຊັ້ນ ມ.6 ເນາະ. ຊື່ພູເທບ ວິລະວົງ ຊື່ຫຼິ້ນຊື່ເທບ ອາຍຸ 22 ປີ. ທ້າວ ແສງອາທິດ ຊື່ຫຼິ້ນຊື່ແອດດີ້ເນາະ. ບຸນທະວີ ສີສານ ຊື່ຫຼິ້ນຊື່ວິນ ອາຍຸ 17 ປີ ຮຽນຢູ່ຊັ້ນ ມ.7. ຊື່ ຄຳສົງ ວິໄລວົງ ຊື່ຫຼິ້ນຊື່ຕີນ້ອຍ ນ້ອງມີອາຍຸ 23 ປີ. ສັນຕິສຸກ ວົງປະທຸນ ຊື່ຫຼິ້ນຊື່ຕີ ຮັບບົດເປັນທ້າວເອກ ອາຍຸ 18 ປີ ຮຽນຢູ່ຊັ້ນ ມ.6. ຊື່ວ່າ ທີລະພັນ ຄຳໂຕ ຊື່ຫຼິ້ນຊື່ດີໂດ ອາຍຸ 15 ປີ ປັດຈຸບັນຮຽນຢູ່ຊັ້ນ ມ.5 ຮັບບົດເປັນໝູ່ນາງເອກ. ຈົບໄປແລ້ວກັບການແນະນຳໂຕແຕ່ລະຄົນ. ວັນນີ້ເປັນແນວໃດ ເຮົາມາຮວມຕົວກັນໃນມື້ນີ້ ມີຄວາມຮູ້ສຶກແນວໃດແດ່? ຮູ້ສຶກຕື່ນເຕັ້ນ ດີໃຈ. ເວລາເຮັດວຽກ ໃຜມັກກວນໝູ່ຫຼາຍທີ່ສຸດໃນນີ້? ຊີ້ໂຕເລີຍ ສອງຄົນນີ້ເລີຍ ສອງຄົນນີ້ ເຂົາກວນຈັ່ງໃດ ເຂົາກວນຈັ່ງໃດ ເປັນຈັ່ງໃດ? ກໍເຮັດໃຫ້ກອງມີສີສັນ ມີຄວາມສຸກ ເບີກບານມ່ວນຊື່ນ. ນີ້ຄືເຫດຜົນ. ໂອເຄ ໃຜບັດນີ້ ໃຜທີ່ຖືກກວ່າຫຼາຍທີ່ສຸດໃນກຸ່ມ? ໄອ້ເທບ. ເອີ ເປັນຫຍັງ ເປັນຫຍັງຄືມັກກວນໄອ້ເທບ? ຮະ? ເປັນຫຍັງຄືມັກກວນ ໄອ້ເທບ? ເປັນຄົນທີ່ກັນເອງກັນເອງ ຢູ່ນຳແຫຼະ ແບບເປັນຕາກວນ ເປັນຕາກວນ ເປັນຕາກວນ ເປັນຄົນທີ່ກວນແລ້ວບໍ່ຮ້າຍ. ເປັນຜູ້ໃຫຍ່ທີ່ບໍ່ຄືຜູ້ໃຫຍ່ ເປັນຜູ້ໃຫຍ່. ເປັນໃດ ຍາກ ຍາກບໍ່ ຫຼິ້ນໜັງນີ້ນະ? ບົດໃດຍາກສຸດໃນນີ້? ບົດທີ່ຍາກສຸດບໍ່ ໜ້າຈະເປັນບົດຕອນຫຼິ້ນບາສ. ບົດຕອນຫຼິ້ນບາສ. ເອົາ ເປັນຫຍັງ ເປັນຫຍັງຄືວ່າຍາກສຸດ? ເປັນຫຍັງ? ເພາະວ່າຍາກຕົງທີ່ມັນ ອາກາດມັນຮ້ອນ ແລ້ວກະແດດກະແຮງ ຕ້ອງເທກດຽວຜ່ານ ຕ້ອງເປະ. ຖ້າພາດຄົນໜຶ່ງ ເປັນສາກເທກດຽວຍາວເລີຍ. ຕ້ອງໃຫ້ເປະ ຖ້າພາດຕ້ອງໄດ້ເລີ່ມໃໝ່ເບິດທຸກຄົນ ແລະ ອາກາດກໍຮ້ອນ ແຕ່ກະເມື່ອຍ. ກ່ອນຊິເຂົ້າໄປລົງເລິກກວ່ານີ້ເນາະ ຢາກຖາມຕົວແທນອັນຂອງນັກສະແດງ ຫຼືວ່າທີມງານກ່ອນວ່າ ໜັງເລື່ອງນີ້ຫາເກີດຂຶ້ນມາຫາຍ້ອນຫຍັງ? ໜັງເລື່ອງນີ້ເນາະ ເກີດຂຶ້ນມາຍ້ອນວ່າແບບທີ່ເຮົາເຫັນແມ່ນບໍ່ ສ່ວນຫຼາຍໜັງທີ່ອອກມາແມ່ນມາຈາກທາງວຽງຈັນ ທີ່ຈະເພີຍໄປທາງແບບປາກເຊບໍ່ ອັນ ຫຼວງພະບາງບໍ່ນະ ແຕ່ວ່າໃນສະຫວັນນະເຂດເຮົາຍັງບໍ່ຄ່ອຍເລີຍ ບໍ່ຄ່ອຍ ເອົາແບບກໍບໍ່ມີເລີຍແມ່ນບໍ່ ເທົ່າທີ່ເຫັນແມ່ນບໍ່ ກໍເລີຍແບບຢາກສື່ໄປເຖິງແບບວັດທະນະທຳຂອງຊາວສະຫວັນນະເຂດ ແລ້ວກໍເປັນແຫຼ່ງທ່ອງທ່ຽວ ຄືຢູ່ສະຫວັນເຮົາກໍມີແຫຼ່ງທ່ອງທ່ຽວຄືກັນ ມີບໍ່ແດ່ ໃຫ້ຮູ້ແດ່? ມີ ແມ່ນບໍ່ ແບບ ໄປເບິດເລີຍບໍ່? ໄປເບິດເລີຍບໍ່? ໜັງເລື່ອງນີ້ພາໄປເບິດເລີຍບໍ່? ພາໄປເບິດເລີຍ ພາໄປເບິດເລີຍ ໄດ້ເຫັນແນ່ນອນ. ຫຼາຍໆຄົນອາດຈະບໍ່ຮູ້ຈັກວ່າ ເອີ ສະຫວັນມີບ່ອນຫຼິ້ນບໍ່? ມັນຊິມີໃນໜັງເລື່ອງນີ້ແຫຼະ ຊິເຫັນວ່າ ເອີ ຢູ່ສະຫວັນນີ້ກໍເປັນຕາມາລົງມາຫຼິ້ນຄືກັນ ບໍ່ແມ່ນຊິມີແຕ່ແບບລົງໄປທາງໃຕ້ ລົງໄປທາງເໜືອ ຢູ່ສະຫວັນກໍມີ ມາລອງເບິ່ງ ສະຫວັນນີ້ມ່ວນ. ຫຼາຍໆຄົນກໍຈະຮູ້ບັດນີ້ວ່າ ສະຫວັນເຮົາເວົ້າແນວໃດ ເພາະຢ້ານແມ່ນຫຼາຍໆຄົນບໍ່ຮູ້ຊ້ຳວ່າສະຫວັນເຂດເວົ້າແນວໃດ ແຕ່ບັດນີ້ຮູ້ແມ່ນບໍ່? ສະຫວັນອ້ອຍຕ້ອຍເລີຍເນາະ ບໍ່ມີ ອ້ອຍຕ້ອຍ ອ້ອຍຕ້ອຍ. ຄືເອົາ ເອມີມາຮັບບົດເປັນນາງເອກເລື່ອງນີ້ເນາະ ເປັນຈັ່ງໃດ ເປັນຫຍັງຄືຈັ່ງໃດຄືຢາກແບບມາຮັບບົດເລື່ອງນີ້ນະ? ຕອນແລກແມ່ນໄອ້ເທບເດີຊວນມາ ໄອ້ເທບຊວນມາ. ຕອນແລກກໍບໍ່ຮູ້ເດ້ ບໍ່ຄິດວ່າຊິແຄສຕິດ ຫຼື ອັນຫຍັງຫັ້ນນະ. ແຕ່ເປັນແບບບົດຍາກບໍ່? ຍາກເລີຍ. ຍາກບ່ອນໃດແດ່ ທາງນາງເອກເຮົານີ້? ມັນເຮັດໜ້າບໍ່ຖືກຫັ້ນນະ ເຮັດໜ້າບໍ່ຖືກ. ສາກອັນຄືເລີຟສອງເລີຟຊີນເນາະ. ເອີ ໂອ້ຍ ໃຜ ມັນຍັງຄືບໍ່ຖືກ ມັນເປັນຍ້ອນເຮົາເອງບໍ່ ຫຼືເກີດຈາກຄົນອ້ອມຂ້າງ? ຢ້ານນະ ມີຄວາມກັງວົນໃນໃຈ. ເຂີນຢູ່ບໍ່? ເຂີນຢູ່ບໍ່? ເຂີນ ເຂີນນີ້ເຂີນກ້ອງ ຫຼືເຂີນພະເອກ? ເຂີນພະເອກເຮົາ ພະເອກເຮົາເປັນຕາເຂີນຢູ່ບໍ່ແນ່ນະລູກ? ບໍ່ເລີຍ. ເປັນຕາກິນຢູ່ ເປັນຕາກິນຢູ່. ແລ້ວມາເຖິງພະເອກເຮົາ ເປັນຈັ່ງໃດ ບົດຄ້ຳຄູນ ຍາກບໍ່? ກະບໍ່ຍາກປານໃດ ແຕ່ຊິຍາກບ່ອນຄືກັບນາງເອກ ຄືກັບນາງເອກ. ແລະທຳອິດທີ່ມາຫຼິ້ນໜັງເລື່ອງນີ້ນະ ເປັນຈັ່ງໃດ? ບໍ່ຄິດວ່າຊິໄດ້ເປັນພະເອກຄືກັນ ເພາະວ່າສ່ວນມາກກະຢາກມາເບິ່ງໂຕ ຢາກມາເບິ່ງໂຕ. ເອີ ກະ ກໍບໍ່ຄິດວ່າຢາກເປັນໂຈນ. ເປັນໄດ ໄດ້ເປັນພະເອກ ວັນນີ້ເປັນໄດ ຮູ້ສຶກໄດ ໄດ້ເປັນພະເອກ ໂອ້ ມາເລີຍ ໄດ້ເປັນພະເອກເລີຍເວີຍ ເອີ ເກັ່ງ ເກັ່ງເລີຍ. ດີໂດ ເປັນໄດ ຄວາມຮູ້ສຶກທຳອິດທີ່ແບບມາຫຼິ້ນໜັງເລື່ອງນີ້ອະ? ທຳອິດທີ່ເຫັນເອື້ອຍນາງສົ່ງໄປຊວນ ກໍແບບ ສົ່ງມາທຳອິດກໍຮູ້ສຶກກໍດີໃຈຫັ້ນນະ ເພາະວ່າກໍມັກດ້ານນີ້ຢູ່ແລ້ວຫັ້ນນະ ແຕ່ມາສະແດງກໍຄືແບບສະແດງແບບເປັນຕົງກັບຄາແຣັກເຕີ ກໍນຶກວ່າຊິງ່າຍ ແຕ່ວ່າບໍ່ງ່າຍເລີຍ ແຕ່ກໍຍາກ. ມັນສະແດງຄືວ່າເຮົາຊິເປັນໂຕຂອງເຮົາ ແຕ່ວ່າມັນກໍຕ້ອງເພີ່ມຂຶ້ນໄປອີກ ຕ້ອງໃສ່ເຂົ້າໄປອີກ. ກໍຖືວ່າຍາກແມ່ນບໍ່ວັນນີ້? ແບບນີ້ມາເຖິງນັກຮ້ອງເຮົາເປັນຈັ່ງໃດ? ກຳລັງວ່າຊິຫຼັບ. ນັກຮ້ອງນີ້ມາຮ້ອງເພງຫຍັງເກາະ? ໂອ້ໂຫ ເພງ ຮ້ອງເພງນ້ຳຕາເນາະ ເປັນເພງ ເພງເສົ້າ ຕອນເພງປ່ອຍຕອນນາງເອກຖືກບອກເລີກ ກຳລັງແລງ ຫຼາຍຄົນຖາມຫາເນາະເພງ ຖາມວ່າເອົາໃຜມາຮ້ອງ ຄືແທ້. ໂອ້ຍ ບໍ່ໃຊ່ ເພງນີ້ຄົນຖາມຫາຫຼາຍ ຖາມຫາຫຼາຍເພງ. ກໍຂອບໃຈເນາະທີ່ຖາມຫາ ຕ້ອງກັນຍົກເຄຣດິດໃຫ້ເນາະ ແອດດີ້ ແອດດີ້ ແອດດີ້ນະ ເປັນ ຄົນແຕ່ງ ຕົບມື. ມີເມຍແລ້ວ ແຕ່ງແລ້ວ. ແຕ່ງຈັກເພງ ຫຼືວ່າເພງປະກອບທຸກເພງແມ່ນເຈົ້າແຕ່ງບໍ່ ຫຼືຈັ່ງໃດ? ແມ່ນ ແຕ່ງ ແຕ່ງເອງ. ແມ່ນ ແຕ່ງເອງບໍ່ ຫຼືແຕ່ງກັບຄົນອື່ນ? ມັນມີເພງແຕ່ງລວມນຳ ແຕ່ງລວມນຳ ແລ້ວກໍແຕ່ງດ່ຽວນຳ. ມີເພງໃດແດ່ ລອງເວົ້າສູ່ຟັງດູນະ. ມັນຈະມີເພງນ້ຳຕາ ໃຈເຕັ້ນແຮງ ແລ້ວກໍຈະມີເພງຄຳວ່າເພື່ອນ ແລ້ວກໍເພງຊ້າເກີນ. ກໍຄືແຕ່ງຫຼາຍເພງແທ້. ເອີ ຄືເກັ່ງແທ້ ຜູ້ສີ່ເພງຜູ້. ເອົາເລື່ອງທີມງານເຮົາຫາ ດາ ເປັນໄດ ເປັນຢູ່ເບື້ອງຫຼັງ. ຕື່ນເຕັ້ນກົດດັນແດ່ຫັ້ນນະວ່າ ເພາະວ່າເຮົາບໍ່ເຄີຍຫັ້ນນະ ບໍ່ເຄີຍເຮັດແບບນີ້ມາກ່ອນ. ອັນຄັ້ງແລກກໍ ໂອ້ຍ ຊິເປັນຈັ່ງໃດ ອອກມາຈັ່ງໃດຫັ້ນນະ. ແມ່ນ ຄິດພາບບໍ່ອອກເນາະວ່າໜັງເຮົາຊິອອກມາເປັນແບບໃດ. ມັນອອກມາແລ້ວເປັນຈັ່ງໃດ ກະແສຕອບຮັບ? ກະແສຕອບຮັບດີຫຼາຍ. ຂອບໃຈທຸກຄົນທີ່ຕິດຕາມ. ເອີ ຂອບໃຈ ຂອບໃຈ ໜຶ່ງ ສອງ ສາມ ຂອບໃຈເດີ. ໃຜເປັນຄົນຝາກ ວ່າຝາກໜັງເຮົາແດ່? ນາງເອກບໍ່? ນາງເອກ ນາງເອກ. ຂໍຝາກຕິດຕາມໜັງເລື່ອງນີ້ເນາະ ຮັນນີມູນຄູນຮັກ. ນີ້ ຕົບມື. ຢາກຂໍຂອບໃຈທີ່ກະແສຕອບຮັບຕອນນີ້ກະດີຫຼາຍ ແລ້ວກະຂໍໃຫ້ເປັນກຳລັງໃຈຕໍ່ໄປເນາະ. ເອົາ ຕົບມື. ຕໍ່ໄປເນາະ ມາຟັງເພງຈາກພວກເຮົາທຸກຄົນ ເພງ ໃຈເຕັ້ນ